ສະບາຍດີ ສະບາຍດີກັນເບິດທຸກຄົນເດີ. ມື້ນີ້ກໍມາຢູ່ກັບນ້ອງບອມນ້ອງຢູ່ເນາະ ມາພົບກັບຊ່ອງນ້ອງແຟດບອມຢູ່ເດີ. ແມ່ນ ມື້ນີ້ ເອົ້າ ໃຈຕົງກັນເນາະມື້ນີ້ເນາະ. ມື້ນີ້ເນາະ ສອງຄົນເຮົາຈະພາທຸກຄົນໄປເລາະຕະຫຼາດທາດຫຼວງເນາະ. ແມ່ນ ໄປເລາະຕະຫຼາດໂຊນມືດກາງຄືນເນາະ. ເອົາ ບໍ່ແມ່ນໂຊນມືດ ເປັນເລາະຕະຫຼາດມືດ ເປັນຕະຫຼາດມືດເນາະ ເພາະວ່າເປັນຕະຫຼາດມືດນີ້ຄືເພິ່ນເປີດແຕ່ຕອນແລງເທົ່ານັ້ນເນາະທຸກຄົນ. ເປີດຕອນແລງນີ້ກໍຄືເປີດຂາຍຂອງກິນ ເປີດຂາຍອີ່ຫຍັງຫຼາຍໆຢ່າງເນາະ. ເປັນຄັ້ງແລກທີ່ນ້ອງບອມນ້ອງຢູ່ກໍໄດ້ໄປແດ່ ພີ່ໆ FC ທຸກຄົນ ບໍ່ຮູ້ວ່າຊິເປັນຈັ່ງໃດເນາະ ຄັ້ງແລກ. ແລ້ວມື້ນີ້ກໍເລີຍວ່າພາພີ່ໆ FC ໄປເບິ່ງບັນຍາກາດນຳກັນເລີຍເນາະ ເພາະວ່າ ແມ່ນ ອາດຊິງາມ ຫຼື ຊິເປັນຈັ່ງໃດ ດຽວໄປເບິ່ງຮັບຊົມພ້ອມກັນເນາະ ເພາະວ່າເປັນຄັ້ງແລກຂອງເຮົາສອງຄົນຄືກັນ ແລ້ວຊິພາທຸກຄົນໄປເບິ່ງບັນຍາກາດພ້ອມເນາະ. ແມ່ນ ແລ້ວກໍຊິພາທຸກຄົນໄປເລາະເບິ່ງສາວສວຍເນາະ ວ່າຊິມີສາວສວຍໄປຫຼາຍບໍ່. ອັນດັບແລກໆ ຕົ້ນໆ ກໍຕ້ອງແມ່ນສາວສວຍ. ໄປກັນເລີຍເນາະທຸກຄົນ ດຽວໄປເຈີກັນຢູ່ຕະຫຼາດທາດຫຼວງເດີ. ຕອນແລກກໍວ່າຊິພາໄປເດີນຕະຫຼາດກ່ອນເນາະ ພໍມາເຫັນຮ້ານນີ້ອົດໃຈບໍ່ໄຫວ ຕ້ອງແວະກ່ອນເນາະ ກໍຄືຮ້ານທຸກຢ່າງ 10,000 ກີບເນາະ. ຮ້ານນີ້ກຳລັງໂດ່ງດັງເນາະ ເປັນກະແສທີ່ສຸດໃນຕິກຕັອກເລີຍກໍວ່າໄດ້ ເພາະວ່າທຸກຢ່າງ ບໍ່ວ່າຈະເປັນອັນເລັກ ອັນນ້ອຍ ອັນໃຫຍ່ເນາະ ກະ 10,000 ກີບເນາະ. ເຮົາກໍເລີຍວ່າກາຍມາແລ້ວ ອົດໃຈບໍ່ໄຫວ ກໍລອງເຂົ້າໄປເບິ່ງເນາະ ເພາະວ່າມາເຫັນຕອນແລກນະ ຄິດວ່າເພິ່ນເຮັດຮ້ານບຸບເຟເນາະ ຄົນເຕັມເລີຍ. ເຂົ້າມາປຶບແລ້ວ ເຮົາກໍບໍ່ລໍຊ້າເນາະພີ່ນ້ອງ ເອົາກະຕ່າຄົນລະອັນເລີຍ. ຕອນແລກກໍວ່າຊິເອົາອ້າຍດຽວໃດ໋ ເພິ່ນວ່າ ໂອ້ຍ ເອົາອ້າຍດຽວບໍ່ພໍຊັ້ນເດ ຕ້ອງຈັດຄົນລະອັນໂລດ. ຄືບອກໄດ້ເລີຍວ່າລາຄາເປັນຕາແພງແຮງ ຕະມຸຕະມິເນາະ ທຸກຢ່າງ ບໍ່ວ່າຊິເປັນຖ້ວຍ ບ່ວງອີ່ຫຍັງກະ 10,000 ກີບໝົດເລີຍເນາະ ຄົບເລີຍ ຢູ່ນີ້ມີຄົບເລີຍ. ຄືບອກເລີຍວ່າຄັກແຮງ ກໍຄືສອງຄົນເຮົາເຂົ້າມາຮ້ານນີ້ເນາະ ບໍ່ເຈາະຈົງຫຍັງຫຼາຍ ຢາກໄດ້ແຕ່ຖ້ວຍໃບໃຫຍ່ເນາະ ແຕ່ດັນເສຍດາຍເນາະ ຖ້ວຍໃບໃຫຍ່ບໍ່ມີ ມີແຕ່ຖ້ວຍໃບນ້ອຍເນາະ. ກໍຄືນ້ອງບອມນ້ອງຢູ່ນະ ເປັນຄົນທີ່ມັກກິນເຂົ້າປຽກແຮງໆເນາະ ແບບກິນເທື່ອໃດນີ້ກິນຫຼາຍແທ້ຫຼາຍວ່າ ແຕ່ວ່າຢູ່ຫ້ອງເຮົານະ ດັນບໍ່ມີຖ້ວຍໃບໃຫຍ່ ແຕ່ມີຖ້ວຍແຕ່ໃບນ້ອຍ. ມື້ນີ້ໄດ້ໂອກາດດີເນາະ ວ່າຊິມາແວະຊື້ຖ້ວຍຢູ່ຮ້ານນີ້ໄປເລີຍ ແຕ່ດັນເສຍດາຍບໍ່ມີຖ້ວຍໃບໃຫຍ່ ມີແຕ່ຖ້ວຍໃບນ້ອຍຄືກັນອີກ. ເຮົາກໍເລີຍວ່າບໍ່ໄດ້ເອົາຊ້ຳເນາະ. ລ່າສຸດນ້ອງບອມເຮົາໄປສອຍຈອງມາແລ້ວໄອ້ໜຶ່ງ ນ້ອງຢູ່ບອກວ່າເອົາໄປເຮັດຫຍັງຈອງ ເພິ່ນບອກວ່າ ອຸ້ຍ ລາຄາໜ້າຮັກແຮງ ກໍເລີຍວ່າເອົາໄອ້ໜຶ່ງ ເພິ່ນວ່າເດ້. ຄືບອກກັນເລີຍວ່າຮ້ານນີ້ມີຄົບເລີຍເດີເນາະ ບໍ່ວ່າຊິເປັນໂຖດອກໄມ້ອີ່ຫຍັງກໍຕາມເນາະ ປາກະຫຼາຍແຮງ. ດອກໄມ້ກະອັນໜຶ່ງ 10,000 ກີບເນາະ. ໂຖດອກໄມ້ນີ້ກໍໜ້າຮັກແຮງ ໜ້າຮັກແຮງ ເອົາມາສູບດົມ ເພິ່ນວ່າ ໂອ້ຍ ປານວ່າສົດຊື່ນແຮງ ໄດ້ແທ້ເປັນດອກໄມ້ປອມເນາະ. ໂຊນນີ້ກໍຊິເປັນໂຊນກະຕ່າ ຊາມ ບວຍ ບໍ່ວ່າອັນໃຫຍ່ອັນນ້ອຍເນາະ ກໍ 10,000 ກີບຄືກັນ. ເຮົາກໍຊິມາເລືອກເອົາອັນໜຶ່ງເນາະ. ຕອນແລກຜູ້ວ່າຊິເອົາກະຕ່າ ຜູ້ວ່າຊິເອົາຊາມເນາະ ຖຽງກັນໄປຖຽງກັນມາ ເອື້ອຍຈາກໍເລີຍວ່າເອົາທັງກະຕ່າ ແລະ ຊາມເນາະ. ຄືບອກເລີຍວ່າໜ້າຮັກແຮງ ກະຕ່າກັບຊາມກໍໄດ້ອັນ 10,000 ກີບເນາະ. ເຮົາກໍເລີຍວ່າສອຍເອົາຄົນລະອັນເລີຍຊະ. ນ້ອງບອມຢາກໄດ້ກະຕ່າ ນ້ອງຢູ່ພັດຢາກໄດ້ຊາມ. ຫຼັງຈາກເລືອກກະຕ່າເລືອກຊາມແລ້ວເນາະ ກໍມີຄົນມາທັກວ່າເປັນ FC ເດີ. ນ້ອງບອມນ້ອງຢູ່ກໍຍິ້ມໜ້າບານໂລດແຫຼະເນາະ. ເພິ່ນວ່າຕິດຕາມມາຈາກຕິກຕັອກເດີເນາະ. ເພິ່ນວ່າບໍ່ເຊື່ອວ່າແມ່ນແຝດແທ້ ພໍມາເຫັນຕົວຈິງເພິ່ນກໍຕົກໃຈຄືກັນເນາະວ່າເປັນແຝດແທ້. ຕອນນີ້ຄືດັງໃນຕິກຕັອກ ເພາະວ່ານ້ອງບອມນ້ອງຢູ່ຫັ້ນໄດ້ລົງຄລິບໄປເນາະ ກໍມີຄົນ ບອກກັນເລີຍວ່າມີຄົນມັກເນາະ ມີຄົນມັກຫຼາຍ. ຫຼັງຈາກທີ່ລົງໄປແລ້ວກະໄດ້ມີຫຼາຍໆຄົນມາເມັ້ນເນາະ ບາງຄົນກະຄິດວ່າເປັນແຝດທິບເນາະ ບາງຄົນກະຄິດວ່າຕັດຕໍ່ເອົາ ແຕ່ທີ່ຈິງເຮົາບໍ່ໄດ້ຕັດຕໍ່ເນາະ ເປັນນຳເອຟເຟັກເນາະທຸກຄົນ. ເພິ່ນວ່າເຫັນຕົວຈິງແລ້ວ ອູ້ ໜ້າຮັກ ໜ້າຮັກກວ່າໃນຄລິບເນາະ ເພິ່ນວ່າ. ຈັກເພິ່ນຄິດຕົວະເຮົາ ຫຼືເພິ່ນຊົມເຮົາ ກໍຄືເຮົາດີໃຈກໍບໍ່ຮູ້ດອກເນາະ. ຕອນແລກກະເລືອກຊາມດີໆ ມີຄົນມາທັກກໍ ໂອ້ຍ ເພິ່ນກໍຝອຍຫຼາຍໂລດເດ້ ເພິ່ນສອງຄົນເພິ່ນກໍໄດ້ນະ ຕໍ່ລາຄາອີກໄດ໋ ເພິ່ນວ່າ. ຫຼັງຈາກທີ່ເຮົາເລືອກຊາມແລ້ວເນາະ ເຮົາກໍຊິມາເບິ່ງໂຊນນີ້. ໂຊນນີ້ກໍຈະເປັນໂຊນບິກ ໂຊນສໍເນາະ ບໍ່ວ່າຊິເປັນໄມ້ກັນທັດອີ່ຫຍັງກໍຢູ່ໂຊນນີ້ຄົບຢ່າງດຽວເລີຍ. ອຸ້ຍ ຢາກໄດ້ແຮງເນາະ ແຕ່ວ່າເຮົາມີແລ້ວ ເຮົາກໍເລີຍວ່າຢາກໄປເອົາຢ່າງອື່ນເນາະ. ນີ້ ຄົນກໍເລີ່ມລຸມາຫຼາຍ ແລ້ວກໍເລີ່ມອອກໄປເນາະ. ອັນນີ້ກໍຈະເປັນ ຈອກນ້ຳເວລາຊູໄປໂຮງຮຽນເນາະ ພຸ້ນນະ ເຮັດທ່າດື່ມໃຫ້ເບິ່ງອີກໃດ໋ ເພິ່ນວ່າ ເສຍດາຍແຕ່ວ່າເປັນແກ້ວເນາະ ເວລາເຮົາເອົາຫິ້ວໄປນັ້ນຫິ້ວໄປນີ້ຢ້ານມັນແຕກ. ຖ້າເປັນຢ່າງນີ້ກໍເລີຍວ່າຢາກເໝົາເອົາຢູ່ຄົນລະອັນເນາະ ເພາະວ່າຢາກກິນນ້ຳຢູ່ໂຮງຮຽນຫັ້ນນະ ຮ້າຍນຳແຕ່ເຮືອນໄປໂຮງຮຽນ ຊື້ເອົາກໍລາຄາແພງເດ້. ເຮົາກໍເລີຍວ່າຢາກປະຢັດງົບ ຮ້າຍນ້ຳໄປກິນຢູ່ໂຮງຮຽນ ແຕ່ວ່າເສຍດາຍຄືມັນເປັນໂຖແກ້ວເນາະ ບໍ່ແມ່ນໂຖຢາງ. ຫຼັງຈາກເລາະໂຊນນັ້ນໂຊນນີ້ມາແລ້ວ ກໍມາດັນສະດຸດຕາຢູ່ບ່ອນນີ້ເນາະ ເພາະວ່າເປັນແຫວນ ເປັນແຫວນເປັນສາຍຄໍເນາະ. ເຮົາກໍບໍ່ໄດ້ຊື້ດອກ ມາລອງເບິ່ງຊື່ໆເນາະ ຄືລາຄາກໍ 10,000 ກີບຄືກັນເນາະ ບ່ອນນີ້ເນາະ ລາຄາ 10,000 ກີບ ແຕ່ເຮົາກໍບໍ່ໄດ້ຊື້ ຊິເກັບງົບໄປຊື້ອັນອື່ນເນາະ ທີ່ມັນຄຸ້ມຄ່າເນາະ ເພາະວ່າອັນນີ້ກໍຈັກບໍ່ຮູ້ວ່າຊິໃສ່ໄປກໍຊິໂດນຕັດແຂນຕັດນິ້ວຕອນໃດກໍບໍ່ຮູ້ເນາະ. ແຮ່ ເວົ້າຫຍອກເນາະ ໄມ່ມີໃຜເອົາຫຼອກ. ໂຊນນີ້ກໍຊິເປັນເລັບເຈວເນາະ ເລັບເຈວ ຕິດຂົນຕາ ສະຕິກມັນເນາະ. ອຸ້ຍ ໜ້າຮັກແຮງ ພຸ້ນນະ ມີແຕ່ອັນງາມໆ ອັນງາມໆເລີຍ. ແຕ່ວ່າຊື້ໄປແລ້ວເຮົາກໍບໍ່ຮູ້ວ່າເຮົາຊິແຕ່ງເປັນບໍ່ເນາະ ພາທຸກຄົນມາເບິ່ງຊື່ໆວ່າມັນງາມແຮງ. ຕ່ອງຫູອີ່ຫຍັງກໍມີເນາະ ປະຫຼອກແຂນ ຕ່ອງຫູ ລາຄາກໍໜ້າຮັກແຮງເນາະ. ຍັງບໍ່ພໍ ຍັງບໍ່ພໍ ຍັງມາຈອບເບິ່ງອີກວ່າມີຖ້ວຍໃບໃຫຍ່ບໍ່. ເບິ່ງທ່າຈອບນີ້ຄືບອກເລີຍວ່າປານຈອບບຶ້ງຄຳພຸ້ນໂລດແຫຼະ ທ່າຈອບເພິ່ນນີ້ກະ. ອັນນີ້ກໍຊິເປັນໂຊນໂບເນາະ ບໍ່ວ່າຈະເປັນວິກໂກບບໍ ອີ່ຫຍັງເອີຍ ຄືຕອນນ້ອຍໆນີ້ມັກແຮງເດ້ວິກໂກບນີ້ ໃສ່ພວງກະແຈເນາະ ກະ 10,000 ກີບນີ້. ອຸ້ຍ ພວງກະແຈອັນໃດກະອັນໜ້າຮັກໜ້າຮັກແຫຼະ ຢາກໄດ້ຢູ່ເນາະ ແຕ່ວ່າຄືງົບໄມ່ພໍແລ້ວ. ນີ້ຄືບອກກັນເລີຍວ່າ ໂບ ບໍ່ແມ່ນໂບເນາະ ເຂົາຮ້ອງວ່າວິກໂກບເນາະ ທາງເຮົາຮ້ອງ ບໍ່ຮູ້ວ່າຮ້ອງຄືກັນບໍ່. ວິກໂກບນີ້ຄືຕອນນ້ອຍໆນີ້ຂາດຫົວບໍ່ໄດ້ ເວລານອນນີ້ກໍໃສ່ວິກໂກບ ແຕ່ວ່າໃຫຍ່ມາແລ້ວບໍ່ຄ່ອຍໄດ້ໃສ່ປານໃດແລ້ວເນາະ. ຫຼັງຈາກເລືອກແລ້ວ ເຮົາກໍຊິພາກັນມາຈ່າຍເງິນເບິ່ງເນາະ ກໍບໍ່ຄົບຮອດ 10 ອັນເນາະ ເຮົາກໍເລີຍວ່າບໍ່ໄດ້ຂອງແຖມເນາະ. ເຮົາໄດ້ສາມສອງອັນ ແລ້ວກໍຈັກແມ່ນອີ່ຫຍັງ ກະເຊາະເນາະ ປະມານນີ້ ກະເຊາະ ແລ້ວກໍຈອງ ພໍດີເປັນສີ່ອັນເນາະ. ຫຼັງຈາກທີ່ເຮົາອອກມາຈາກຮ້ານເນາະ ເຮົາກໍຕົກໃຈຢ່າງແຮງເລີຍ ຄືເພິ່ນຫັ້ນນະຫຼຽວເບິ່ງເຮົາເອົາແທ້ເອົາວ່າ ຫຼຽວເບິ່ງແຕ່ຕອນໄຂປະຕູອອກມາຈົນມາຮອດພີ້ເລີຍເນາະ. ເພິ່ນກໍມາທ້ວງວ່າ ອ້າວ ໜ້າຕາຄືກັນແທ້ ແລ້ວເຮົາກໍຕົວະເພິ່ນໄປເນາະ ເຮົາເປັນເອື້ອຍນ້ອງກັນວ່າຊັ້ນເດ້. ເພິ່ນກໍວ່າ ບໍ່ເຊື່ອ ບໍ່ເຊື່ອ ອ້າຍນ້ອງກັນອີ່ຫຍັງ ໜ້າຕາຄືໆກັນ. ເຮົາກໍວ່າ ເຊື່ອໂລດ ອ້າຍນ້ອງກັນ ເພິ່ນວ່າ. ແລ້ວກໍມີຄົນມາບອກ ບໍ່ແມ່ນອ້າຍນ້ອງເດີ້ ຝາແຝດ ເພິ່ນຈຶ່ງເຊື່ອເນາະ. ຫຼັງຈາກທີ່ເຮົາໄປຮ້ານທຸກຢ່າງ 10,000 ມາເນາະ ແມ່ນ ເຮົາກໍພາທຸກຄົນມາແວະຕະຫຼາດ ຕະຫຼາດ ຕະຫຼາດທາດຫຼວງ ມາແວະຊື້ຢູ່ຊື້ກິນເນາະ ເຂົ້າທ້ອງເຂົ້າຖົງກ່ອນ. ໄປເບິ່ງກັນວ່າຊິມີອີ່ຫຍັງດີເນາະທຸກຄົນ ຕະຫຼາດທາດຫຼວງ. ຄືວ່າແບບມາຄັ້ງແລກເນາະ ຄົນກໍຫຼາຍໆເດ້ທຸກຄົນ ຄິດວ່າຄົນໜ້ອຍດຽວມາ ທີ່ຈິງຄົນຫຼາຍເຕີບເນາະ. ດຽວຊິພາໄປເບິ່ງວ່າມີອີ່ຫຍັງດີເນາະທຸກຄົນ. ພໍແຕ່ເຮົາເຂົ້າມາເທົ່ານັ້ນແຫຼະເນາະ ຄືບອກກັນເລີຍວ່າ ອຸ້ຍ ຂອງກິນເຍອະມາກເລີຍທຸກຄົນ ພຸ້ນນະ ຜູ້ລະຊິຈັບໄມ້ທາງໃດກິນທາງໃດກໍມີ. ໂອ້ຍ ເຫັນແລ້ວນ້ຳລາຍໄຫຼ ສະຕໍເບີຣີ ອຸ້ຍ ໝາກອີ່ຫຍັງກໍມີໝົດເນາະ. ຢູ່ບ່ອນນີ້ຄືບອກກັນເລີຍວ່າເປັນຕະຫຼາດທີ່ມີແຕ່ອາຫານສຸກເນາະ ຄົນກໍມາຫຼາຍແຮງ. ນີ້ເຄື່ອງເສື້ອຜ້າອີ່ຫຍັງກໍບັກຫຼາຍເນາະ ຈະເປັນຕະຫຼາດຂອງກິນສຸກທາດຫຼວງເນາະທຸກຄົນ. ວ້າ ຍຳທະເລກໍມີ ຄືບອກກັນເລີຍເຂົ້າມາແລ້ວມີອັນກິນຫຼາຍແຮງ ຄົນກໍຫຼາຍອີກ. ມາຄັ້ງແລກເນາະ ຕື່ນເຕັ້ນສຸດເລີຍ. ໂອ້ຍ ເຮົາຊິເຂົ້າໄປໃນພຸ້ນອີກເນາະ ໃນພຸ້ນກໍຊິມີຫຼາຍຢ່າງເນາະ ບໍ່ວ່າຊິເປັນໝົກ ບໍ່ວ່າຊິເປັນປີ້ງເນາະ. ເປັນຈັ່ງໃດ ເມື່ອໄດ້ເຂົ້າບໍ່ ຮອດແລ້ວເຫັນເປັນຈັ່ງໃດ? ຫິວເຂົ້າ ນ້ຳລາຍໄຫຼ ຫຼາຍແຮງ ຄືຮູ້ສຶກວ່າມີແຕ່ຂອງກິນຫຼາຍແຮງເນາະ ບໍ່ຮູ້ວ່າຊິເລືອກຫຍັງກິນເລີຍ ເລືອກບໍ່ຖືກປາກເລີຍທຸກຄົນ ອີ່ຫຍັງກໍຢາກກິນໝົດ. ບໍ່ມີສະຖານທີ່ນັ່ງເນາະ ມີແຕ່ສະຖານທີ່ແບບຊື້ແລ້ວໄປກິນຢູ່ເຮືອນ ຊື້ແລ້ວກໍກັບບ້ານໄປກິນຢູ່ເຮືອນ. ມັນເປັນຕະຫຼາດເນາະ ມັນເປັນບ່ອນເດີນ. ແມ່ ໝູປີ້ງ ເປັດ ເປັດປິ່ນ. ມາສະດຸດຕາຮ້ານນີ້ເນາະ ຊູຊິກ້ອນໜຶ່ງ 3000 ກີບ. ເຮົາກໍຕ້ອງຈັດແລ້ວປ້າ. ຄືບອກກັນເລີຍວ່າເຮົາກໍຊິກິນຄັ້ງແລກເບິ່ງເນາະວ່າລົດຊາດຊິເປັນຈັ່ງໃດ. ເຫັນຄົນຊື້ຫຼາຍໆແຫຼະ ເຮົາກໍຊິມາລອງຈັດເບິ່ງວ່າຊິເປັນຈັ່ງໃດລົດຊາດເນາະ. ຢ່າງແລກກໍຊິເອົາອັນນີ້ແຫຼະ ແນວລະກ້ອນກ່ອນເນາະ. ອັນນີ້ກໍຊິເປັນກ້ອນ 5000 ເດີ ອັນນີ້ເນາະ. ອັນນີ້ກໍຊິເປັນກ້ອນ 4000 ເນາະ. ຂຽນປ້າຍຕິດວ່າກ້ອນ 3000 ແຕ່ບັດຊື້ລະກ້ອນ 4000 5000. ແຕ່ໄມ່ເປັນໄລ ເຮົາຢາກລອງຊີມເນາະ ເຮົາກໍເລີຍວ່າຈັດເອົາເລີຍຊາ. ເບິ່ງສີໜ້າຄົນເນາະວ່າຢາກເອົາອີກ ແຕ່ວ່າງົບບໍ່ພໍແລ້ວຈ້າ. ຕອນນີ້ກໍມາໄລ່ເງິນເນາະ ຄືໄລ່ເງິນແລ້ວເພິ່ນກໍຊິມາໂຮຍໜ້າອີ່ຫຍັງໃຫ້ສັກຢ່າງນີ້ແຫຼະເນາະ. ກໍຊິຖືກຢູ່ທັງໝົດ 18000 ກີບເນາະ. ຄືບອກໄດ້ເລີຍວ່າກໍຄຸ້ມຢູ່ເດີ. ດຽວເຮົາຊິເອົາເມືອໄປກິນຢູ່ເຮືອນເນາະ ເພາະວ່າຢູ່ບ່ອນນີ້ບໍ່ມີບ່ອນນັ່ງໃຫ້ກິນເນາະ. ໄດ້ອັນດຽວ ໄດ້ອັນດຽວ ຍ່າງມາຕະຫຼາດໄດ້ອັນດຽວ. ເອົາຕົວດິບໄປກ່ອນ ຕົວດິບເລີຍ ບໍ່ ເອົາຕົວດິບໄປເລີຍ ເອົາຕົວດິບໄປຊີມ ຊີມ ຄືລະ ນີ້ເນາະ ຮ້ານເພິ່ນເນາະ ຮ້ານແມ່ຄ້າຊື່ຫຍັງເນາະ? ຢຳແຊບເຈົ້າເກົ່າ ຢຳແຊບເຈົ້າເກົ່າ. ແມ່ຄ້າ ເອົາຕາມແມ່ຄ້າເຮັດໃຫ້ເລີຍເນາະ. ແມ່ຄ້າວ່າແຊບ ແຕ່ກໍແຊບແນ່ນອນເນາະ. ແຊບກໍກັບມາຫາເດີ. ໂອ້ຍ ກັບມາໄດ້ແນ່ນອນ ຕິດໃຈແນ່ນອນແມ່ຄ້າເອີຍ. ແມ່ຄ້າແຖມໃຫ້ລະວະ ກອງແຜງແຖມຫຼາຍບໍ່ໄດ້ ກ່ອນລະເດີ ເງິນບາດຄືນ ເງິນບາດຄືນ. ປ້າ ເປັນຕາແຊບຂະໜາດເນາະ. ໃສ່ຕັງໄດ້ ຢ່າວ່າໄດ້ລອງກັນເດີວ່າຕິ ມັນຈາງແລ້ວລະ ບໍ່ໄດ້ຍຳ. ລອງຊີມກໍໄດ້ ອັນນີ້ແຊບບໍ່? ຊີມມື້ລະເປັນເທື່ອລະອັນ ເທື່ອລະອັນ. ເອີເນາະ ແຊບຢູ່. ວ້າວ ຕອນນີ້ເຮົາກໍໄດ້ກັບມາຮອດແລ້ວເດີ ກັບມາຮອດຫ້ອງແລ້ວເນາະ. ເຮົາກໍໄດ້ອາຫານມື້ນີ້ຄືຍຳທະເລ ແລ້ວກໍອົ່ວດອກແຄ ອົ່ວເຜັດ ແກງໜໍ່ ນີ້ຊູຊິ ສະຕໍເບີຣີ ຄັ້ງແລກເລີຍໄດ໋ ຊິກິນສະຕໍເບີຣີນີ້ ຊິລອງກິນສະຕໍເບີຣີເນາະ. ຢາກກິນແຮງ ເຫັນເຂົາກິນແຊບ ກໍເລີຍວ່າລອງຊື້ມາເນາະ. ມາ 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 ມາກິນນຳກັນເດີນີ້. ຄິດວ່າຊິກິນກຸ້ງຂ້ອຍບໍ່? ຍຳທະເລຍົວໆ ຈ້າພີ່ນ້ອງ. ສຸດຍອດຄວາມແຊບ ກິ່ນຫອມແຮງ. ມາ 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 ພີ່ນ້ອງ ກິນເຂົ້າແຊບບໍ່? ແຊບບໍ່? ແຊບເນາະ. ດຽວເຮົາກໍ ມື້ນີ້ກໍພາພີ່ນ້ອງທຸກຄົນໄປ ອັນນີ້ກໍຄັ້ງແລກເນາະ. ຍຳທະເລນີ້ກໍຄັ້ງແລກເຄີຍກິນ ເຄີຍກິນແຕ່ຕຳ ຊອກໄວ້ຫູ ຕຳ ຍຳທະເລ ຜັກ ມີແຕ່ອັນຄັ້ງແລກນະພີ່ນ້ອງ. ສະຕໍເບີຣີກໍຄັ້ງແລກ. ສະຕໍເບີຣີນີ້ກິນເຂົ້າແລ້ວເພິ່ນຈຶ່ງມາຊີມເນາະ. ດຽວເຮົາມາເຈີກັນອີກທີ ດຽວກິນກ່ອນເດີພີ່ນ້ອງ. ຊີມຄົນລະເຄິ່ງເດີ ຕັດເຄິ່ງກ່ອນ. ຕັດໄດ້ຊະບໍ່? ໄດ້ແທ້. ກິນອັນນີ້ກ່ອນ ຊູຊິ ຊູຊິກຸ້ງ ກໍຄັ້ງແລກ. ມັນແມ່ນຫຍັງ ໄຂ່ຫວາ? ມີນ້ຳແຈ່ວ ກຸ້ງລອຍຟ້າເດີ ມາເດີ ກຸ້ງລອຍຟ້າເດີ ກຸ້ງລອຍຟ້າ. ຕິໆ ເອົາອັນນີ້ປ້ອນເນາະ ປ້ອນແລ້ວກໍກິນເນາະ. ເປັນຫຍັງເດີ? ຄັນແຊບກໍຊິໄດ້ໄປຊື້ຕໍ່. ບໍ່ທັນກືນ. ເບິ່ງອັນ ແຊບ ໄຂ່ປາບໍ່ອັນນີ້ເນາະ ເນາະ. ໄຂ່ປາແຊລມອນ. ແຊບ ເອົາ ມີສີແດງແລ້ວວ່າໄຂ່ປາແຊລມອນ. ແຊບ ແຊບ ແຊບ. ນີ້ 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 ອັນນີ້ກິນໄດ້ເດືອນເນາະ ແກງໜໍ່. ຫຼັງຈາກກິນເຂົ້າແລ້ວກໍຊິມາກິນໝາກສະຕໍເບີຣີເນາະ. ສົ້ມ ເຮັດໜ້າຫວານໆເດ້ ຫ້າມເຮັດສົ້ມ. ຈັບເປືອກນັ້ນແມ່ເວີຍ. ບໍ່ສົ້ມ. ມຶງດູວ່າບໍ່ສົ້ມຫະ. ບໍ່ສົ້ມ ບໍ່ສົ້ມ. ເທີຢ່າເຮັດໜ້າຕາແນວນັ້ນແມ. ບໍ່ ເຮົາກໍມີໝາກໜຶ່ງລະ. ຊີມເບິ່ງອາຈານ ບໍ່ສົ້ມກໍອາຈານ. ນີ້ ອັນນີ້ຄືຂອງເຮົາເນາະ ໜ່ວຍກໍຊິປະມານນີ້. ເມັດມັນ ເມັດມັນ ເປັນຕາລາງກໍໄດ້ເຮົາວ່າ. ເອີ ດຽວ ບໍ່ສົ້ມ. ອັນນີ້ບໍ່ສົ້ມກໍຊີມນະ. ບໍ່ສົ້ມ ຂີ້ຂ້ຽວມັນ. ຄືໝາກຕອງແຫຼະ ບໍ່ຕ່າງຈາກໝາກຕອງ. ເປືອກໝາກຕອງຫັ້ນເນາະ. ໝາກຕອງເຮົາກິນສົ້ມ ເຮົາເອົາແກ່ນອອກ ເຮົາກິນເປືອກມັນນະ. ອັນເປືອກ ອັນຕົວຕິດກັບອັນເປືອກໆ ຫັ້ນນະ. ຕັດພາບມາທີ່ຂອງກິນ ກ້ຽງຕາບ ບໍ່ຢາກຊິຖ່າຍເລີຍ. ມື້ນີ້ກໍປະມານນີ້ເນາະ ພາທຸກຄົນໄປເລາະຕະຫຼາດ ແລ້ວກໍໄປເບິ່ງເຄື່ອງ ທຸກຢ່າງ 10 ພັນ ເຮົາກໍໄດ້ມາຢູ່ສາມສີ່ຢ່າງແຫຼະເນາະ ກະຕ່າກັບສາມ ຈອງ ແລະຄລິບນີ້ ຈອງ ແລະຄລິບນີ້ເຮົາກໍຊິລາໄປກ່ອນເນາະ. ຖ້າໃຜມັກຄລິບນີ້ກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ໃຫ້ພວກເຮົາເດີເນາະ. ອີກຢ່າງຄືໄປເຈີ FC ເນາະ ເພິ່ນຈຳໄດ້ວ່າຂີ່ຄໍກັນຫຼັງຫັກ ເອີຍ ຄໍຫັກ ຂີ່ຄໍກັນ ແມ່ນຕິດຂ້ຽວ ຂີ່ຄໍກັນຫຼັງຫັກ ຂີ່ຫຼັງກັນຄໍຫັກ ຂີ່ຄໍກັນຫຼັງຫັກ ເພາະວ່າອັນຕາມມາຈາກ TikTok ເພິ່ນວ່າຊີ້ເນາະ. ແມ່ນ ຊ່ວງນີ້ເປັນອັນໄອດອລ TikTok ເນາະ. ຂີ່ກັນ ຢ່າເບິ່ງເລີຍ ຂີ່ຄໍຫຼັງຫັກກັນ ໃຫ້ເບິ່ງເດີ ຢ່າເບິ່ງວ່າ ບໍ່ແມ່ນ FC ເຫັນໜ້າຜູ້ຟ້າວຄົນກຽດທີ່ໝົດໄປໄວໆ ຫຼາຍກ່ອນເນາະ ບາຍບາຍ.